ສາທຸເນີ ມື້ນີ້ບຸນບ້ານເຮົາ ຊິໄດ້ມາກ່າວຄຳຂອບໃຈນຳຍາດຕິພີ່ນ້ອງ ເວົ້າແມ່ນແທນການນຳເໝິດສູ່ຄູ່ສູ່ຄົນ ທຸກຕົນທຸກທ່ານ ຂໍເຊີນຊວນຈະເລີນພອນ ມາຕໍ່ຍອດຕໍ່ບຸນຕໍ່ກຸສົນເນີ ຍາດຕິພີ່ນ້ອງເນີ. ສາທຸເນີ ຈົ່ງສາມັກຄີກັນໄວ້ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ຕົກເພແຕກມ້າງຄືນ້ຳຖືກເຂົ້າໜຽວ. ສາທຸຖອນໃຫ້ສາມັກຄີກັນກົມກຽວໄວ້ຄືຝົນແສນຫ້າຕົກມາຈາກຟາກຟ້າໄຫຼຫົ່ມຫົ້ງສູ່ໜອງ ພີ່ນ້ອງເອີຍ. ຂໍຂອບອົກຂອບໃຈຫຼາຍໆ ນຳເຈົ້າພາບເຈົ້າສັດທາທີ່ໄດ້ມາຮ່ວມອະນຸໂມທະນາໃນວັນນີ້ ສຸຂີສະຖາພອນເດີ ໝົດສູ່ຄູ່ສູ່ຄົນ ທຸກຕົນທຸກທ່ານ. ຖ້າວ່າຜິດອົກກໍຂໍອະໄພ ຖ້າວ່າຜິດໃຈກໍຂໍໂທດ ສຽງບໍ່ໂປດບໍ່ມ່ວນຂໍ apologize ຖ້າວ່າແກງບໍ່ນົວບໍ່ຫຍັງກໍໃສ່ນ້ຳຫວານຄືນຕື່ມເດີ. ສາທຸເນີ ອັນວ່າກຳດີຮ້າຍທັງສອງ ບຸນບາບໃຜຜູ້ສ້າງກໍ່ໄວ້ ບຸນຊິໄດ້ແກ່ເຂົາ. ຊື່ວ່າບຸນບາບນີ້ເປັນຄູ່ຄືເງົາ ເງົານັ້ນຕິດຕາມເຮົາສູ່ວັນບໍ່ມີເວັ້ນ ສັນໃດ ຍາດຕິພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ແມ່ໆ ພໍ່ໆ ລູກໆ ຫຼານໆ ເບິດສູ່ຄູ່ສູ່ຄົນ ໄດ້ມາດ້ວຍຈິດເປັນໄຊ ໄດ້ມາດ້ວຍໃຈເປັນສັດທາເນາະ ພີ່ນ້ອງເນາະ. ສາທຸເນີ ຂໍໃຫ້ໂຊກລາບລົ້ນພົ້ນສິ່ງຫຼາຍ ສຸກທັງກາຍ ແລະ ໃຈ ໃຫ້ແຈ່ມໃສແສງກາເດີເຍີ ເໝິດສູ່ຄູ່ສູ່ຄົນ ທຸກຕົນທຸກທ່ານ. ນີ້ລະ ພະພຸດທະເຈົ້າກ່າວໄວ້ ບຸກຄົນໃຫ້ອາຫານ ຊື່ວ່າໃຫ້ກຳລັງ ໃຫ້ແກ່ກັນແລະກັນໃດ໋. ໃຫ້ຜ້າແພ ຊື່ວ່າໃຫ້ວັນນະ, ໃຫ້ຍານພາຫະນະ ຊື່ວ່າໃຫ້ຄວາມສຸກ, ໃຫ້ປະທີບໂຄມໄຟ ຊື່ວ່າໃຫ້ຈັກຂຸ ແລະ ຜູ້ທີ່ໃຫ້ທີ່ຢູ່ອາໄສ ຊື່ວ່າໃຫ້ທຸກສິ່ງທຸກຢ່າງອັນໃດ. ໃຜຜູ້ທີ່ພຮ່ຳສອນທຳຄືພຸດທະວະຈະນະ ຊື່ວ່າໃຫ້ອະມະຕະຄືນິບພານໃຫ້ກັນເນີ. ສາທຸ ໂຊກໆ ໝານໆ ລ່ຳໆ ລວຍໆ ທັງຮູບສວຍ ແລະ ໂກມະໂນ ເຈົ້າໃຫ້ຊື່ນບານເດີ ຍາດຕິພີ່ນ້ອງເດີ. ມື້ນີ້ເວົ້າແມ່ນແທນເຈົ້າພາບເຈົ້າສັດທາ ຖ້າວ່າຜິດອົກກໍຂໍອະໄພ ຖ້າວ່າຜິດອົກຜິດໃຈກໍຂໍ sorry ນະ. ນີ້ ແຫຼະ ພະພຸດທະເຈົ້າບອກວ່ານິສັງຄະທານ, ແຕ່ວ່າສັບຊາວບ້ານ ພາສາຊາວບ້ານເຮົາເອີ້ນວ່າແຈກເດ້ ບຸນຫໍ່ເຂົ້າແຈກ ບຸນແຈກທານ ນີ້ ບຸນເຮືອນບຸນຊານ ເອີ້ນວ່າບຸນແຈກເຂົ້າເນາະ ລະນຶກເຖິງຜູ້ຕາຍເດ້. ແຕ່ພະພຸດທະເຈົ້າບອກວ່ານິສັງຄະທານນະ ພາສາພະພຸດທະເຈົ້າໃຫ້ເຂົ້າໃຈເດີວ່າສັງຄະທານ, ພາສາຊາວບ້ານເຮົາວ່າບຸນເຂົ້າແຈກເດ້. ມື້ນີ້ຍາດຕິພີ່ນ້ອງມາໝົດສູ່ຄູ່ສູ່ຄົນ ທຸກຕົນທຸກທ່ານເນາະ. ມີສັດທາຫຼືຍັງຕໍ່ພຸດທະວະຈະນະ ຍາດຕິພີ່ນ້ອງ? ຖ້າວ່າຍັງບໍ່ທັນໄດ້ຮູ້ອະລິຍະສັດສີ່ ປະຕິດຈະສະມຸບາດ ຕາຍຖິ້ມຊື່ໆໃດ໋. ເສຍຊາດເກີດພ້ອມໃຫຍ່ຊື່ໆນີ້ ບໍ່ຮູ້ຫຍັງຕໍ່ຫຍັງ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ກໍບໍ່ຮູ້ ແປວ່າຈັ່ງໃດ ພຸດທັງສະລະນັງຄັດສາມິ ແປວ່າຈັ່ງໃດ ນີ້. ວ່າພຸດທັງສະລະນັງຄັດສາມິ ພະພຸດທະເຈົ້າເປັນສະລະນະທີ່ເພິ່ງຂອງຂ້ານ້ອຍ ສຸດທ້າຍກໍໄປໄຫວ້ສານພະພູມ ຈັ່ງຊັ້ນກໍວ່າສານພະພູມສະລະນັງຄັດສາມິຊະ. ນີ້ບໍ່ໃຫ້ຄິດຕົວເຈົ້າຂອງໃດ໋ ວິບາກຂອງຄົນຄິດຕົວແບບນີ້ນີ້ ເກີດເປັນຄົນກະຈອກງໍງ່ອຍ ແລະ ເກີດເປັນສັດເດຍລະສານປະເພດຄົດໆງໍໆ ເຊັ່ນວ່າແມງງອດ ນີ້ ງຽວກະປູ ນີ້ ງຽວງູ. ສາທຸເນີ ພະພຸດທະເຈົ້າບອກວ່າ ບອກໃຫ້ຊ້າງໄມ້ທັງຫຼາຍວ່າ ອະລິຍະສາວົກຜູ້ປະກອບດ້ວຍທຳສີ່ປະການ ຍ່ອມເປັນພະໂສດາບັນອັນໃດ ມີຄວາມບໍ່ຕົກຕ່ຳເປັນທຳມະດາ ເປັນຜູ້ທ່ຽງແທ້ທີ່ຈະຕັດສະຮູ້ໃນເບື້ອງໜ້າ. ທຳສີ່ປະການເປັນຢ່າງໃດ ຄືສະດັບຮັບຟັງນຳກັນເດີ ຍາດຕິພີ່ນ້ອງ. ໜຶ່ງນີ້ ມີຄວາມໝັ້ນຄົງບໍ່ຫວັ່ນໄຫວໃນພະພຸດທະເຈົ້າ, ມີຄວາມໝັ້ນເຫຼື້ອມໃສໃນພະທຳ, ມີຄວາມເຫຼື້ອມໃສໃນພະສົງຢ່າງບໍ່ຫວັ່ນໄຫວໃດ. ອັນອື່ນນີ້ແມ່ນບໍ່ເອົາ, ສານພະພູມ, ດູເລີກ, ດູໝໍ, ດູຍາມ, ສະເດາະເຄາະ, ສະເດາະເຂັນ, ສະເດາະເວນ, ສະເດາະໄພນີ້ແມ່ນບໍ່ເອົາແລ້ວ, ແມ່ນໝັ້ນຄົງໃນພະພຸດ, ພະທຳ, ພະສົງນີ້. ແລະ ເວລາໃຫ້ທານຕ້ອງຈາຄະລະຄວາມຂີ້ຖີ່ຢູ່ຄອງເຮືອນນີ້ ເອີ້ນວ່າຄຸນສົມບັດຂອງໂສດາບັນເນີ. ເອີຍ ແມ່ໃຫຍ່ກໍວ່າ ຂ້ານ້ອຍກໍນັບຖືພຸດທະສາສະໜານັບແຕ່ເກີດຫັ້ນແຫຼະ ແຕ່ວ່າໄດ້ໄຫວ້ສານພະພູມນຳນີ້ ອັນນີ້ບໍ່ເອີ້ນວ່າຄວາມໝັ້ນຄົງເນີ. ການຄິດຕົວຕົວເອງແນວນີ້ແມ່ນຈະໄດ້ໄປເກີດເປັນຂີ້ເຂັບ ແມງງອດ ງູໃດ໋. ຖ້າໂຍມພໍ່ໂຍມແມ່ບໍ່ເຊື່ອ ໃຫ້ໄປອ່ານຢູ່ໃນພົບພູມພຸດທະວະຈະນະເນີ. ອອກຕົນຍາດໂຍມຂຽນຢູ່ໃນຢູທູບວ່າ ພົບພູມພຸດທະວະຈະນະ ເຂົາກະຊິອ່ານໃຫ້ນະ. ຜ່ານມາເຮົາຖືແຕ່ພຸດສຳມະໂນຄົວຊື່ໆ, ບັດນີ້ເຂົາເປີດເຜີຍຄຳສອນພະພຸດທະເຈົ້າລະຮີບເອົາໄດ໋, ຈະໜ້ອຍຕາຍຖິ້ມຊື່ໆ. ມື້ນີ້ຍານ ຍາດຕິພີ່ນ້ອງຍິ້ມເປີຍໆເນາະ ເພາະໄດ້ສະດັບຄຳສອນພະພຸດທະເຈົ້ານີ້ ບໍ່ເສຍຊາດເກີດໃດ ໄດ້ຫຼືຍັງ? ປະຕິດຈະສະມຸບາດ ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງບໍ່ມີ ນີ້ ໄດ້ຫຼືຍັງ? ຍາດຕິພີ່ນ້ອງ ຖ້າວ່າຍັງບໍ່ທັນໄດ້ ໄດ້ຕາຍຖິ້ມຊື່ໆໄດ໋ ເສຍຊາດເກີດໂລດ. ຂໍຂອບອົກຂອບໃຈຫຼາຍໆນຳຍາດຕິພີ່ນ້ອງເດີ ທີ່ມີຈິດເປັນໄຊ ທີ່ມີໃຈເປັນສັດທາ ໄດ້ຮ່ວມອຸປະໂມທະນາຕໍ່ຍອດຕໍ່ບຸນຕໍ່ກຸສົນໃນມື້ນີ້ ສຸຂີສະຖາພອນ ສາທຸເດີ. ສາທຸເດີ ຂໍໃຫ້ກົ້ມສຸລີກອນ ກົ້ມກາບສຸລີກອນ ໃຫ້ຢູ່ດີມີໄຊ. ສາທຸເດີ ຂໍໃຫ້ໂຊກລາບລົ້ນພົ້ນຊື່ຫຼາຍ ສຸກທັງກາຍແລະໃຈ ໃຫ້ແຈ່ມໃສແສງກ້າ ການຫາເງິນໄດ້ໄຫຼມາຢ່າເຂີນຂາດ ສິ່ງອຸບາຍໃຫ້ເຮືອນຮ້າງ ໃຫ້ຫາຍສ່ຽງຈົມໆເດີ ຍາດຕິພີ່ນ້ອງເບິດສູ່ຄູ່ສູ່ຄົນທຸກຕົນທຸກທ່ານ. ນີ້ລະ ພະພຸດທະເຈົ້າບອກວ່າ ບຸກຄົນໃຫ້ອາຫານ ຊື່ວ່າໃຫ້ກຳລັງໄດ໋. ຢູ່ດີມີໄຊເດີ ຍາດຕິພີ່ນ້ອງ ຄິດຮອດ ຄິດຮອດເບິດສູ່ຄູ່ສູ່ຄົນທຸກຕົນທຸກທ່ານ.